ຈັກເນາະ ໂອ້ ຫວານຈະຊ່ວຍ ຈະຊ່ວຍເຂົາ ເຂົາກໍກິນເຂົ້າຕົ້ມ. ໂອ້ ຂະໜາດວ່າໄມ້ແຂງນີ້ ແປັບດຽວພີ່ນ້ອງ. ໂອ້ ແຮງເດ້. ເອົາລອງເບິ່ງວິຊາການເພິ່ນເອົາແບບໃດບາດນີ້ ໂຕໃດລຸງ ຄິດວ່າໂຕນັ້ນບໍ່? ເອົາ ພໍ່ແມ່ພີ່ນ້ອງເນາະ ເປີດຄລິບ ເປີດພາບມາ ພົບເຈີກັນອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເນາະ. ໂດຍ ພໍ່ແມ່ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ເຊັ່ນເກົ່າເຊັ່ນເດີມ ເພີ່ມເຕີມ ເພີ່ມເຕີມມາໃນມື້ນີ້ ພໍ່ແມ່ພີ່ນ້ອງເນາະ ກະຊິມາພາພໍ່ແມ່ພີ່ນ້ອງມາເບິ່ງມາຊົມຄລິບຂອງນ້ອງສາລີເພິ່ນອີກຄືເກົ່າ ພໍ່ແມ່ພີ່ນ້ອງເນາະ. ກະຫຼັງຈາກທີ່ນ້ອງເພິ່ນໄດ້ດິນ ພໍ່ແມ່ພີ່ນ້ອງເອີຍ ກະທາງອ້າຍບ່າວຕຽງເພິ່ນຊິດຳເນີນການຈັ່ງໃດຕໍ່ ພໍ່ແມ່ພີ່ນ້ອງເອີຍເນາະ. ກະຄືເຫັນແຕ່ທາງອ້າຍເພິ່ນ ທາງອ້າຍເພິ່ນ ພໍ່ແມ່ພີ່ນ້ອງເອີຍ ພາທີມງານຂອງອ້າຍເພິ່ນນັ້ນແຫຼະເນາະ ຄືວ່າອຸກະທຶກລຸກນ້ອງຢູ່ ພໍ່ແມ່ພີ່ນ້ອງເອີຍເນາະ. ຄືວ່າຕັດໄມ້ຕັດຕອກ ອຸກະທຶກລຸກນ້ອງຢູ່ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ເພິ່ນໄດ້ຖາງປ່າແລ້ວ ພໍ່ແມ່ພີ່ນ້ອງເອີຍ ຖາງທີ່ໄມ້ທີ່ມັນເລັກໆ ນ້ອຍໆເນາະ ພໍ່ແມ່ພີ່ນ້ອງ ເພິ່ນກໍໄດ້ຖາງ ຖາງກະແລ້ວເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນ ກ່ອນໄປຮັບໄປຊົມເນາະ ພໍ່ແມ່ພີ່ນ້ອງ ດ້ວຍຄວາມເຄົາລົບ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ແມ່ພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແນດບ້ານນາ ແມ່ພີ່ນ້ອງເນາະ. ເຊັ່ນເກົ່າເຊັ່ນເຄີຍ ເຊັ່ນເກົ່າເຊັ່ນເດີມ ພໍ່ແມ່ພີ່ນ້ອງເນາະ. ມາເພີ່ມເຕີມມາໃນມື້ນີ້ ພໍ່ແມ່ພີ່ນ້ອງເອີຍ ບ່າວແນດກະຊິມາເລົ່າເລື່ອງລາວຂອງນ້ອງສາລີເພິ່ນອີກຄືເກົ່າ ພໍ່ແມ່ພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຮັບໄດ້ຊົມ ພໍ່ແມ່ພີ່ນ້ອງເນາະ. ເຫັນແຕ່ທາງອ້າຍເພິ່ນ ຊວນທີມງານເພິ່ນ ພໍ່ແມ່ພີ່ນ້ອງເອີຍ ໄດ້ຊື້ນ້ຳໝອກນ້ຳມັນ ພໍ່ແມ່ພີ່ນ້ອງເອີຍ ຊື້ນ້ຳໝອກນ້ຳມັນມາຕັດໄມ້ທີ່ມັນເປັນຕົ້ນໃຫຍ່ໆ ພໍ່ແມ່ພີ່ນ້ອງເອີຍເນາະ. ບ່າວແນດກໍຊື່ນຊົມໃນຕົວຂອງອ້າຍເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ກໍເພິ່ນກໍອ້າຍ ທາງອ້າຍເພິ່ນກໍເຮັດຄວາມດີຢ່າງລົ້ນຫຼາມ ພໍ່ແມ່ພີ່ນ້ອງເອີຍເນາະ ທຳຄວາມດີຢ່າງລົ້ນຫຼາມ. ບ່າວແນດໄດ້ເບິ່ງໄດ້ຊົມແລ້ວ ຊື່ນຊົມໃນຕົວຂອງອ້າຍເພິ່ນ ພໍ່ແມ່ພີ່ນ້ອງ ທີ່ທຳດີ ຄວາມດີ ເຮັດດີໃນສັງຄົມກໍວ່າໄດ້ ພໍ່ແມ່ພີ່ນ້ອງເອີຍເນາະ. ບ່າວແນດກໍຊື່ນຊົມໃນຕົວຂອງອ້າຍເພິ່ນ ພໍ່ແມ່ພີ່ນ້ອງ. ເອົາ ກ່ອນອື່ນເນາະ ກ່ອນໄປຮັບໄປຊົມ ພໍ່ແມ່ພີ່ນ້ອງເອີຍ ກະບ່າວແນດກະຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ ພໍ່ແມ່ພີ່ນ້ອງ ວ່າຊິເປັນພາຍໃນປະເທດ ຫຼື ຕ່າງປະເທດ ພໍ່ແມ່ພີ່ນ້ອງ ຝາກກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ບ່າວແນດໄດ້ເຮັດຄລິບຕໍ່ໄປ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ກະບ່າວແນດກະເຮັດວຽກ ບໍ່ໄດ້ເຮັດວຽກເຮັດງານ ພໍ່ແມ່ພີ່ນ້ອງເອີຍ ເຮັດແຕ່ຕອນເຊົ້າ ເຂົ້າງານກະບໍ່ມີວຽກງານເຮັດ ພໍ່ແມ່ພີ່ນ້ອງ ເພິ່ນກະເລີຍຢຸດໃຫ້ຕອນປະມານ 6 ໂມງນີ້ແຫຼະ ພໍ່ແມ່ພີ່ນ້ອງ ກະເລີຍມາເປີດຄລິບເນາະ ກະເລີຍມາເປີດຄລິບ ມື້ນີ້ກະ ເພາະວ່າຕອນເຊົ້າໄປເຮັດງານກະມີວຽກມີງານເຮັດ ພໍ່ແມ່ພີ່ນ້ອງ ເພາະວ່າຊ່ວງນີ້ງານມັນບໍ່ເຂົ້າມາ ຈັ່ງໃດ ບ່າວແນດກະອຸກໃຈຢູ່ ພໍ່ແມ່ພີ່ນ້ອງເອີຍ ເລື່ອງວຽກເລື່ອງງານນີ້ກະ ເຮັດງານກະບໍ່ມີວຽກບໍ່ມີງານເຮັດ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າຊ່ວງນີ້ງານບໍ່ເຂົ້າມາ ເລີຍ ພໍ່ແມ່ພີ່ນ້ອງເອີຍ ບ່າວເນີດກໍໄດ້. ກັບມື້ນີ້ກໍເລີຍມີໂອກາດມາເປີດຄລິບອີກຄືເກົ່າ ພໍ່ແມ່ພີ່ນ້ອງເອີຍ. ໂດຍ ພໍ່ແມ່ພີ່ນ້ອງເອີຍເນາະ ກໍມີ FC ຂອງອ້າຍຕຽງທອງເພິ່ນກໍຄອມເມັນມາໃຫ້ກຳລັງໃຈກໍຫຼາຍຄູ່ຫຼາຍຄົນ ພໍ່ແມ່ພີ່ນ້ອງເອີຍເນາະ. ທາງບ່າວເນີດກໍດີມົກດີໃຈ ກໍຂໍຂອບບຸນຂອບຄຸນເພິ່ນຫຼາຍໆ ພໍ່ແມ່ພີ່ນ້ອງເອີຍເນາະ ທີ່ເຂົ້າມາຕິດຕາມຮັບຊົມ ແລະກໍຊ່ອຍເບິ່ງຄລິບໃຫ້ບ່າວເນີດ ພໍ່ແມ່ພີ່ນ້ອງເອີຍ. ເພາະວ່າຊ່ອງຕອນນີ້ກໍຍັງບໍ່ຜ່ານ ພໍ່ແມ່ພີ່ນ້ອງເອີຍ. ເຮັດຈັ່ງໃດບ່າວເນີດກໍຊິພະຍາຍາມລົງຄລິບໄປເລື້ອຍໆ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າມັນຢູ່ໃນຂັ້ນຕອນສະໝັກແອັດເຊັນ ພໍ່ແມ່ພີ່ນ້ອງ ເພາະວ່າຜູ້ຕິດຕາມຜ່ານແລ້ວ ພໍ່ແມ່ພີ່ນ້ອງເອີຍ ກໍຍັງແຕ່ຂັ້ນຕອນຊົ່ວໂມງ ພໍ່ແມ່ພີ່ນ້ອງເອີຍ ຊົ່ວໂມງຍັງບໍ່ຜ່ານ. ຊິວ່າຈັ່ງໃດ ບ່າວເນີດກະ ຈັ່ງໃດກໍມີແຕ່ຝາກພໍ່ແມ່ພີ່ນ້ອງນີ້ແຫຼະເນາະ ເຂົ້າມາດັນຊ່ອງໃຫ້ແດ່ ພໍ່ແມ່ພີ່ນ້ອງເອີຍ ມາເບິ່ງມາຊົມໃຫ້ແດ່ ພໍ່ແມ່ພີ່ນ້ອງເອີຍເນາະ. ບ່າວເນີດກະຊິພະຍາຍາມລົງຄລິບໄປເລື້ອຍໆ ພໍ່ແມ່ພີ່ນ້ອງເອີຍເນາະ ຊິພະຍາຍາມລົງຄລິບໄປເລື້ອຍໆ. ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ດຽວມັນຊິເດິກຊິດື່ນ ພໍ່ແມ່ພີ່ນ້ອງເອີຍ ເພາະວ່າບ່າວເນີດກະ ຄັນມັນເດິກແລ້ວບ່າວເນີດກະຊິຫາຫຼັບຫານອນ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກະເວລາກໍປະມານຊິເຂົ້າ 4 ທຸ່ມແລ້ວລະ ພໍ່ແມ່ພີ່ນ້ອງເອີຍ. ຄັນຢູ່ເດິກເກີນກໍບໍ່ໄດ້ ພໍ່ແມ່ພີ່ນ້ອງ ຢາກນອນເນາະ ບ່າວເນີດກໍໄດ້. ໂອເຄ ກ່ອນໄປຮັບໄປຊົມ ພໍ່ແມ່ພີ່ນ້ອງເອີຍເນາະ ບ່າວເນີດກໍຂໍອະນຸຍາດເຈົ້າຂອງຄລິບ ພໍ່ແມ່ພີ່ນ້ອງເອີຍເນາະ ກໍຄືອ້າຍບ່າວຕຽງທອງເພິ່ນເດີ ພໍ່ແມ່ພີ່ນ້ອງ. ກໍຂໍອະນຸຍາດ FC ເພິ່ນຫຼາຍໆ ພໍ່ແມ່ພີ່ນ້ອງເອີຍເນາະ. ຖ້າຫາກເພິ່ນໄດ້ເບິ່ງໄດ້ຊົມໃນຄລິບນີ້ ທີ່ບ່າວເນີດໄດ້ເຮັດ ຫຼືວ່າເອົາຄລິບຂອງອ້າຍມານຳສະເໜີໃຫ້ກັບພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ພໍ່ແມ່ພີ່ນ້ອງເອີຍເນາະ. ທາງອ້າຍເພິ່ນກະມີນ້ຳໃຈຢ່າງລົ້ນຫຼາມ ພໍ່ແມ່ພີ່ນ້ອງເອີຍ. ອໍ ຕັດໄມ້ ພໍ່ແມ່ພີ່ນ້ອງເອີຍ ຕັດໄມ້ຕັດຕອກນີ້ແຫຼະເນາະ ຕົ້ນໄມ້ໃຫຍ່ ກໍຄືໄມ້ນີ້ເພິ່ນ ທາງອ້າຍເພິ່ນວ່າ ຢ້ານທາງອ້າຍເພິ່ນຊິຕັດແລ້ວຢ້ານເລື່ອຍ ພໍ່ແມ່ພີ່ນ້ອງ ເອົາຈັກເລື່ອຍ ແລະ ຊິເຮັດແປ້ນ ເຮັດແປ້ນສ້າງບ້ານສ້າງຊານໃຫ້ນ້ອງເພິ່ນບໍ່ ພໍ່ແມ່ພີ່ນ້ອງ ຫຼືວ່າຈັ່ງໃດ ພໍ່ແມ່ພີ່ນ້ອງເອີຍເນາະ. ຢ່າງສຸດອະລັງການເລີຍ ທາງອ້າຍເພິ່ນກໍໄດ້ ຖືວ່ານ້ຳໃຈຂອງອ້າຍເພິ່ນນີ້ຢ່າງລົ້ນຫຼາມ ພໍ່ແມ່ພີ່ນ້ອງເອີຍເນາະ ທີ່ມີຜູ້ຫຼັກຜູ້ໃຫຍ່ຊົດຊ່ອຍເຂົ້າມາ ແລະ ແຖມທາງອ້າຍເພິ່ນກະຍັງມາຊ່ອຍກັບນ້ອງເພິ່ນອີກ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ພໍ່ແມ່ພີ່ນ້ອງ ໄປເບິ່ງໄປຊົມນຳກັນເລີຍ ພໍ່ແມ່ພີ່ນ້ອງ ວ່າເລື່ອງລາວມັນເປັນຈັ່ງໃດກະເນາະ. ດຽວວັນນີ້ກະຊິເອົາຄລິບຂອງອ້າຍເພິ່ນໃຫ້ກັບພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ນີ້ພີ່ນ້ອງ ກໍຊິເອົາລົງມາຊີ້ກໍພໍເປັນໄປໄດ້ຢູ່ ມັນງຽງມາຊີ້ນະ ນຳໝູ່ນີ້ແຫຼະເນາະ. ຕົ້ນນີ້ກໍຄືລາວບໍ່ເທິງດອກ ທາງວ່າມັນລົງມາຄືດີ ຕົ້ນສອງຕົ້ນຕົວນັ້ນອາດເທິງ ຕົ້ນນະ ມັນຕ້ອງລົງພຸ້ນເນາະ ເດີນມາພີ້ນະ ແຕ່ບໍ່ຈ້າ ເພິ່ນວາງແຜນກັນຈັ່ງໃດ ພໍ່ແມ່ພີ່ນ້ອງເອີຍ? ເພິ່ນກຳລັງຊິຕັດໄມ້ ຫຼືວ່າຈັ່ງໃດເນາະ? ເອີ ໄດ້ຮີດຫຼາຍໄດ້ພີ້ໄດ໋. ເຈົ້າຊື່ຫຍັງເກາະ? ຫຼວງ ເບົາຫຼວງ. ຂອງຫຼວງນີ້ຄືຂອງຫຼວງ. ເອີ ສະບາຍດີລະ ເຊີລີ. ໂດຍ ສະບາຍດີ. ເອີ ໄປຫຼິ້ນກັບຂອງຫຼວງໄດ໋ ອັນຕະລາຍເດ້. ກິນເຂົ້າແລ້ວມື້ນີ້? ເອີ ໄດ້ຫຍັງກິນ? ໝີ່ຕຳ. ໝີ່ຕຳ. ຕຳໝີ່ ໂອ້ຍ ຟັງຍາກເລີຍ ເວົ້າຍ້ອນກັນ. ອັນນີ້ລູກເຂີຍລາວ ລູກເຂີຍລາວກໍຄົນສະຫວັນຄືກັນກັບບ່າວຕຽງ ເພິ່ນມາໄດ້ເມຍຢູ່ພີ້. ຫຼານບໍ່? ນະ ລາວເວົ້າວ່າລູກ ພໍ່ເຖົ້າກໍເວົ້າໄປເລີຍ ພໍ່ເຖົ້າ ກໍໄດ້ເລີຍ ພາສາລາວທາງນີ້ແນວນັ້ນ. ເວົ້າລູກເລີຍ. ຫຼາຍພາສາ ຫຼາຍພາສາ. ຫຼານນະຈະຊື່ຕົວ ຫຼານລູກຕົວ ເຮົາກໍພາສາທ້ອງຖິ່ນຄືກັນ. ບ່າວຈິບກໍເວົ້າຄືກັນ. ຫຼານຄືກັນບໍ່? ແລ້ວຍັງອີກບາດ ທັງນ້ຳມັນລຽກສູ່ອີກແຫຼະ. ພີ່ນ້ອງເອີຍ ໂອ້ຍ ເບົາຫຼວງ ໄປ ມັນຊິໄດ້ຕັດຢູ່ ໄປຈະພໍ ຈັກກໍເວົ້າໄດ້ ແລ້ວເຈົ້າພາພະເຈົ້າໄປເອົາເອງ. ມີບໍ່ໄດ້ ເປັນຈັ່ງໃດບາດນີ້ ຢູ່ຮ້ານກໍມີບໍ່? ມັນຢາກຫາຊື້ ຢາກຫາແຕ່ນ້ຳມັນລຽກສູ່ບາດເນາະ ຈັກແນວໃດ ຍັງເນາະ ນ້ຳມັນເກົ່າ ນ້ຳມັນເສຍລົດກັນນະ ນ້ຳມັນເຮົາມາອອກຈາກປ່ຽນ. ບໍ່ເຈັບ ຈະປ່ຽນແດ່ນ້ຳມັນລີນລົດເຈົ້າ ປ່ຽນນ້ຳມັນໃໝ່ກໍໄດ້ຕົວະ. ໄດ້ ໄດ້ເບິດ. ໂອ້ ເພາະເຮົາໂຕນ້ຳມັນແອັດຊັງ ແລະ ນ້ຳມັນລີນ ນ້ຳມັນເຄື່ອງ ກໍໄດ້ ກໍເມື່ອຍ ຢູ່ບ້ານເຮົາ. ໂອ້ຍ ກໍໄປຊື້ເອົາໃນບ້ານເຮົານີ້ແຫຼະ ໃນນີ້ກໍມີແຕ່ວ່ານ້ຳມັນລີນ. ບັດຫາເງິນນັ້ນນະ ບໍ່ມີ ບໍ່ເກັບບໍ່ມີເງິນ. ນີ້ ນີ້ ເອົາ ບໍ່ຕ້ອງໄປຊື້ອີກນະ ບໍ່ຕ້ອງໄປຊື້ກໍໄດ້ ຂີ່ລົດໄປຊື້ກໍໄດ້ ລຳບາກໃຫ້ຍ່າງຕາກແດດ. ໂອ້ຍ ຊ່ຳນີ້ກໍວ່າໃກ້ ບໍ່ໃກ້ດອກ ໄປ ບໍ່ເປັນຫຍັງ ເປັນຫຍັງ ບໍ່ເປັນຫຍັງ ຂ້ອຍຊິໄປຊື້ດອກ. ເມື່ອຍ ເມື່ອຍ ແຕ່ລົດຖ່າຍຢູ່ນີ້ແຫຼະ ຈະໄປຊື້ແປັບດຽວ ວົນໄປວົນມາວິນຫົວ ໄປ ພີ່ນ້ອງ ມາແລ້ວ ນ້ຳມັນລີນ. ໃຫ້ເພິ່ນໄປຊື້ລີນ ພໍ່ແມ່ພີ່ນ້ອງ ກໍຄືນ້ຳມັນເຄື່ອງຫັ້ນແຫຼະເນາະ. ກໍຫວັງວ່າຄືຊິບໍ່ມີຫຍັງຂາດອີກໄດ໋ເຮີ້ຍ. ຮະ? ໂອເຄຢູ່ບໍ່? ມັນກໍໄຄເອົາຂວັນພັນຢູ່ດອກ. ແມ່ນຢູ່. ເປັນຈັ່ງໃດ ມາຢູ່ທາງນີ້ມ່ວນຢູ່ບໍ່? ບໍ່ ໂອ້ ມ່ວນ ມ່ວນເລີຍ. ໂອ້ ເປັນແຕ່ເມຍທີ່ເສຍໃຈແທ້. ໂອ້ ເຮັດໃຫ້ເມຍຢູ່ພີ້ເນາະ. ຊິເມືອບ້ານກໍ ມີລູກຈັກຄົນລະ? ສອງຄົນ. ທຳມະດາຢູ່ຊັ້ນ. ຄິດວ່າຫ້າຫົກພຸ້ນນະ. ໂອ້ຍ ຄິດວ່າຢູ່. ສ່ວນຫຼາຍຢູ່ພີ້ມີແຕ່ຫ້າຫົກພຸ້ນເດ້. ເຮັດ ລຸຍບາດນີ້ ໄປ ບ້ານອັນນີ້ກໍເອົາອອກກ່ອນ ໝາຍເພາະວ່າມັນຊິໂລ່ງທາງນີ້ໄດ້ ກໍບາດໄປ ໄປຊົນພຸ້ນແຫຼະຕິ ບໍ່ ນີ້ນະ ຂຶ້ນທາງເທິງ. ເອົາບໍ່ ຂຶ້ນພີ້ ພີ້ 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 ໝາຍ ພີ້ແຫຼະ ໂລ່ງທາງພີ້ເດ້ ເຮົາຕ້ອງຄວນຂຶ້ນເທິງ. ພີ້ ມາພີ້ ເຮົານະ ມາຢູ່ພີ້. ຕັດໂຕນີ້ ທີນີ້ມັນເຕັງໄປເລີຍໂຕນັ້ນ ເຕັງໄປເລີຍ. ຄັນວ່າຕັດຂາດຢູ່ບ່ອນພື້ນຖານ. ສ່ວນຫຼາຍກໍໃຫ້ລາວເຮັດ ນັກວິຊາການເພິ່ນ. ແນ່ນອນເລີຍ ພໍ່ແມ່ພີ່ນ້ອງເອີຍ ຕັດແລ້ວ. ສຸດຍອດ ສຸດອະລັງການເລີຍ ພໍ່ແມ່ພີ່ນ້ອງ. ແນ່ນອນ ແນ່ນອນ ພີ່ນ້ອງເອີຍເນາະ. ທາງທີມງານຂອງອ້າຍເພິ່ນກະຊ່ອຍກັນຢ່າງລົ້ນຫຼາມ ພໍ່ແມ່ພີ່ນ້ອງເອີຍເນາະ. ມັກຕົ້ນດຽວ ຫັກສອງຕົ້ນເລີຍ ໄປເລືອກໄປນີ້. ໂອ້ ພໍແລ້ວເນາະ ຈັກໜ້ອຍແລ້ວນີ້ກະແຮງອີ່ຫຼີ. ອໍ ຈັກສາມແປດ ໜ້ອຍພິກຂີ້ໜູ. ແຮງອີ່ຫຼີ ພໍ່ແມ່ພີ່ນ້ອງ ຈັກເພິ່ນກະເນາະ. ເຂົາຕາຍແຖວບ້ານແຮງນ້ອຍກວ່ານີ້ເດ້. ບໍ່? ເອີ ດາບນ້ອຍຊື່ ດາບມັນນ້ອຍຊື່ບໍ່? ໄມ້ຫຍັງອັນນີ້? ບໍ່ຈັກເລີຍ. ບໍ່ຈັກ ແຕ່ກໍວ່າເຮັດອັນນີ້ໄດ້ຢູ່ດອກເນາະ ແພງຢູ່. ຕົວນີ້ບໍ່? ໄມ້ເຊັດເຮັດໄດ້. ເອີ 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 ໄມ້ແປ້ນຫັ້ນເຮັດບໍ່ໄດ້ ມັນແຕກ. ແຕກ. ເອີ ໄມ້ເຊັດຫັ້ນໄດ້. ອັນໃດ ບັ້ນໄວ້ເລີຍບໍ່? ບັ້ນໂລດ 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 ບັ້ນໄປທີລະອັນ ທີລະອັນໄປເລີຍ. ເອີ ມັນຕ້ອງມີແມັດແທກກາເລີຍບໍ່? ຮະ? ເທົ່າກາເລີຍບໍ່ ຄວາມຍາວ? ນີ້ແຫຼະແມັດຫຍັງ? ນີ້ແມັດກໍມີ ນີ້ມັດ ໂອ້ ໂອ້ ຈັກແມັດ? ຈັກແຫຼະ ໄມ້ເຊັນ. ເອີ ມັນກໍສີ່ຂຶ້ນຫັ້ນແຫຼະເນາະ. ຖ້າໄມ້ເຊັນ ມັນຕ້ອງ 4 ແມັດຂຶ້ນຫາ 5 ແມັດ. ເຮົາກໍເອົາໄວ້ເຜື່ອໄວ້ກໍໄດ້. 4 ແມັດປາຍ. ຄ່ອຍຂຶ້ນກໍໄດ້ບໍ່? ອ້າຍເພິ່ນຂຶ້ນແລ້ວ ພໍ່ແມ່ພີ່ນ້ອງ ໜ້າຈະແທກແຕ່ລະແມັດ. ໂອ້ຍ ພໍ່ໃຫຍ່ນີ້ ໂອ້ຍ ນີ້ ມັນກາຍອີກ 6 ແມັດຫັ້ນ. ພຸ້ນ ເອົາ ດຶງໄປ. ບໍ່ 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 ມັນບໍ່ໄດ້ເດ້ ມັນ. ດຽວ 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 ເອົາ 4 ແມັດ 50 ກໍໄດ້ນະລູກ. 4 ແມັດ 5 ບໍ່? 4 ແມັດ 5 ຢູ່ນີ້ໂລດນີ້ ພໍດີໂລດນີ້. ເອີ ນີ້ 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 ນີ້ເລີຍ ນີ້ ເອົາຜ້າມາ. ນີ້ແຫຼະນີ້. ເບິ່ງ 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 ເອົາໄປດູ. ເອົາຜ້າມາ. ບໍ່ແມ່ນນະ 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 ຫາເວົ້າໄປໂລດຕິ ລືມຄົນລືມ ບໍ່ແມ່ນ ແມ່ນກໍຍັງໄດ້ ບໍ່ແມ່ນ. ຈັກໄມ້ຫຍັງກໍບໍ່ມີໃຜຈັກເນາະ. ນີ້ບໍ່? ໄມ້ຫຍັງພໍ່? ໄມ້ນັ້ນເດ້. ໄມ້ນັ້ນ. ໜ້າມັນເບກມັນລົງໄມ້ ມັນລົງ ຕັດໄດ້ບໍ່? ຕັດມັນລົງ ໄມ້ມະກອກ. ໄມ້ມະກອກ. ນີ້ແຫຼະ ເນື້ອ ບໍ່ເຫັນຊຸມໝູ່ນີ້. ໂອ້ ເຮັດໄມ້ເຊັ່ນໃນຄັກເດ້ເນາະ. ໄມ້ມະກອກ ໃຊ້ໄມ້ມະກອກ ໄມ້ມະກອກ ມະກອກ ບໍ່ແມ່ນ ມະກອກ ມະກອກ ມະກອກ. ເອົາມະກອກ. ຂອງປົກຕ້ອງຕົວສາມແຮງໃຫຍ່. ບໍ່ດີແລ້ວ ເປັນເລື່ອງ ແມ່ນ. ແຂງໝົດ ນີ້ ນີ້ກໍໄດ້ນີ້ ເຮັດລູກຕັ້ງນີ້. ໂອ້ ຄັກອີ່ຫຼີຈັກເນາະ. ໂອ້ ຫວານຈະຊ່ວຍ ຈະຊ່ວຍເຂົາ ເຂົາກໍກິນເຂົ້າຕົ້ມ. ໂອ້ ຂະໜາດວ່າໄມ້ແຂງນີ້ ກໍແປັບດຽວພີ່ນ້ອງ. ໂອ້ ແຮງເດ້. ເອົາລອງເບິ່ງວິຊາການເພິ່ນເອົາແບບໃດບາດນີ້ ເອົາຕົວໃດລົງ ຄິດວ່າຕົວນັ້ນບໍ່? ຕົວນັ້ນມັນຊິລົງງ່າຍໆ ຕົວນັ້ນ. ຫຶ? ຕົວລົງມາພີ້ເກີ. ຕັດມັນໄດ້ຫຍັງ? ເອົາແຕ່ລຳມັນບໍ່ແມ່ນບໍ່? ຫຶ? ເອົາແຕ່ລຳກໍແລ້ວ ຈັ່ງຕັດກໍໄດ້ ແລ້ວຈັ່ງບັ້ນ. ມັນບໍ່ ບໍ່ ບໍ່ ແຕ່ວ່າເຮົາກໍຍັງຊິຕັດອອກຄືເກົ່າຫັ້ນແຫຼະ. ໄປເສັ້ນ ເອົາກໍໄດ້ ເລື່ອຍຫັກແລ້ວນະ ສະບາຍຕັດ. ມັນຍັງດິບຢູ່ແຄ່ນີ້ເດ້. ມັນແຫ້ງບໍ່ໄດ້ແລ້ວບັດນີ້. ມັນໜຽວເນາະ. ໜຽວນີ້ ຍອດ ໄອ້ດອກອາເຕິນນະ ທາງເຮ ຫາເກັກ ຫາເກັກຊິດອກອາເຕິນ ໄອ້ອາຕິ ກະທາງວ່າແຕ່ວ່າມັນບໍ່ເທົ່າຕົວນັ້ນ ໄມ້ຕົວນັ້ນ. ໄມ້ຕົວນັ້ນເກີດໃຫ້ຄືກັນບໍ່? ເພິ່ນໃຫ້ເອົາລົງເບິດເລີຍ ຕົວມັນຢູ່ໃກ້ນີ້. ມັນຢູ່ໃກ້ນີ້ ໃຫ້ເລີຍໝົດເລີຍ ໃຫ້ເລີຍໝົດເລີຍ. ດີແລ້ວຊັ້ນ ຄົບເລີຍເຄິ່ງເຮືອນນີ້. ຄົບເລີຍ ຄົບເລີຍເດ້ນີ້. ຕົວນີ້ກໍຊາວມັນ ສອງຊາວເລີຍນີ້ນະ. ຕົວນີ້ຈະຊ້າງແລ້ວບໍ່ເຫງົາ ມັນບໍ່ເຖົ້າ ຊ້າງແມ່ນລູກເຫງົາມັນ. ໄດ ໄມ່ຕ້ອງເປຣກ ບາງມັນເກີນ ບາງມັນເກີນ. ມາພີ້ກໍໄດ້ ໂທລະສັບ. ບໍ່ຈັກ ອະໄລບໍ່ຈັກ ໄມ່ສວຍໂກ. ມາ ມາ ມາ. ອ່ະ ນັບ ນັບ ພີ່ນ້ອງເອີຍ ນັບ ນັບ. ຮ້ອນ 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 ຮ້ອນ. ມາ ເຮົາຢູ່ໄກພີ່ນ້ອງເອີຍ ຢ້ານ. ບໍ່ເຈັບບໍ່ລະ ບໍ່ເຈັບ. ມາແລ້ວ ມາແລ້ວ ມາແລ້ວ. ໂອ້ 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 ຂອງແທ້ ຂອງແທ້. ໂອ້ ແນ່ນອນດີເນາະ ເນາະ ຈັກລະ ໄດ້ເລື່ອງ ໄດ້ເລື່ອງ. ໄປທາງນັ້ນ ຮະ ໄປທາງນັ້ນເດ້ ຮະ ໄປໃສ ໄປທາງນັ້ນ ໃຜ ຜູ້ເຖົ້ານະ ໃຫຍ່ ສະບາຍດີເດີ ໄປ ໂອ້ ນີ້ກໍແປັບດຽວພີ່ນ້ອງເອີຍເນາະ. ຫຼາຍຄົນມາເບິ່ງຢູ່ ມາເບິ່ງນຳກັນ ມານີ້ມັນຊິລົງທີ່ຢູ່ບໍ່ ຈະພາເບິ່ງ. ຮະ? ຫຼາຍຄົນຢູ່ໃໝ່ນີ້ມັນຈະລົງທາງໃດເຈົ້າວ່າ? ຂ້ອຍຄິດວ່າບໍ່ແມ່ນວ່າປ່າໂຕນີ້ ກໍແມ່ນຜີມາໂຕນີ້ລົງ ພີ້ ພີ້ ລົງພີ້ ບໍ່ລົງ ບໍ່ລົງພີ້ກໍລົງພີ້ ມາໂຕນີ້ ໃນຕາມຕັກເຈົ້ານີ້ມາເບິ່ງນຳກັນໂຕນີ້ ນະ ເບິ່ງໄປ ເບິ່ງ ວ່າມັນຊິໄປກັນທາງໃດກໍ ລົງພຸ້ນຂ້ອຍວ່າ ມັນອອກທາງຢູ່ແລ້ວ ໝາຍເຖິງວ່າຊິຂຶ້ນເທິງກໍມາ ເພາະວ່າມັນບໍ່ຂຶ້ນ ນີ້ ອັນລົງໃຕ້ກໍລົງນະ. ໂອ້ ໄມ້ງາມເລີຍພີ່ນ້ອງເອີຍ ໃຫຍ່ຄັກເນາະ. ລອງເບິ່ງບໍ່? ຕັດໂຕນີ້ກ່ອນ ໃຫ້ມັນສະບາຍ ໃຫ້ມັນສະບາຍ. ຕັດໂຕນີ້ມັນຕໍ່ຫຍັງໂຕນີ້ ຕັດໂຕນີ້ເບິ່ງບໍ່? ໂອ້ຍ ເອົາຕົ້ນໃຫຍ່ນີ້ລົງໄປໃສ່ຢູ່ລູກ ນັ້ນເນາະ ລົງນັ້ນນີ້ເນາະ ບໍ່ເຊື່ອເນາະ ລົງ ຮະ ລົງໃສກໍລົງແລ້ວ ຕາມທີ່ມັນລົງໄດ້ຫັ້ນແຫຼະ. ບໍ່ເປັນຫຍັງ ເພາະວ່າ ແນ່ນອນ ແນ່ນອນ ພໍ່ແມ່ພີ່ນ້ອງເນາະ ຈັດໃຫຍ່ອະລັງການເລີຍ ພໍ່ແມ່ພີ່ນ້ອງ. ດີໃຈນຳນ້ອງເພິ່ນຫຼາຍໆ ພໍ່ແມ່ພີ່ນ້ອງ ວ່າບັດນີ້ກັນເນາະ ກະທີ່ມີຜູ້ຫຼັກຜູ້ໃຫຍ່ຊົດຊ່ອຍນ້ອງເພິ່ນ ພໍ່ແມ່ພີ່ນ້ອງເນາະ ບັດນີ້ກະດີໃຈໃນໂຕຂອງນ້ອງເພິ່ນຫຼາຍໆ ພໍ່ແມ່ພີ່ນ້ອງເນາະ. ກ່ອນອື່ນເນາະ ພໍ່ແມ່ພີ່ນ້ອງເອີຍ ຖ້າໄດ້ເບິ່ງໄດ້ຊົມໃນຄລິບນີ້ ພໍ່ແມ່ພີ່ນ້ອງເອີຍ ຖ້າຫາກວ່າມີຜູ້ຫຼັກຜູ້ໃຫຍ່ຢາກຊົດຊ່ອຍນ້ອງເພິ່ນເພີ່ມເຕີມເຂົ້າມາ ກະຍິນດີເດີ ພໍ່ແມ່ພີ່ນ້ອງເອີຍເນາະ ກະຍິນດີ ກະຕິດຕໍ່ຫາຊ່ອງທາງຂອງອ້າຍບ່າວຕຽງທອງເພິ່ນເດີ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍ ກະຊິມີປະມານນີ້ເນາະ ພໍ່ແມ່ພີ່ນ້ອງເນາະ. ໂດຍເຊິ່ງບ່າວເນີດກະໄດ້ເອົາຄລິບມານຳສະເໜີໃຫ້ກັບພີ່ນ້ອງເຮົາໄດ້ເບິ່ງ ໄດ້ຮັບ ໄດ້ຊົມ ພໍ່ແມ່ພີ່ນ້ອງ. ຫາກວ່າມີຜູ້ຫຼັກຜູ້ໃຫຍ່ທ່ານໃດຢາກຮ່ວມທຳບຸນ ຫຼືວ່າຢາກຊົດຊ່ອຍນ້ອງເພິ່ນກະຍິນດີ ພໍ່ແມ່ພີ່ນ້ອງເນາະ ຢາກຊົດຊ່ອຍນ້ອງເພິ່ນກະຍິນດີນຳ. ກະຕິດຕໍ່ຫາຊ່ອງທາງຂອງອ້າຍບ່າວຕຽງທອງເພິ່ນໄດ້ ພໍ່ແມ່ພີ່ນ້ອງເນາະ. ບ່າວຕຽງທອງເພິ່ນຍິນດີເປັນສະພານບຸນໃຫ້ກັບພໍ່ແມ່ພີ່ນ້ອງເຮົາ ພໍ່ແມ່ພີ່ນ້ອງເອີຍເນາະ. ຕໍ່ ສຸດຍອດ ສຸດຍອດ ພໍ່ແມ່ພີ່ນ້ອງເອີຍ. ທາງບ່າວເນດໄດ້ເບິ່ງ ຄືໄມ້ ມີໄມ້ນຳ ພໍ່ແມ່ພີ່ນ້ອງ ເຖິງມີທີ່ດິນ ມີໄມ້ນຳ ກະສຸດຄຸ້ມແລ້ວລະ ພໍ່ແມ່ພີ່ນ້ອງເອີຍເນາະ. ມີໄມ້ ຖ້າວ່າໄມ້ນີ້ເຮົາຕັດແລ້ວ ແລ້ວກະເລື່ອຍເອົາເປັນແປ້ນກໍໄດ້ ຫຼືວ່າເປັນໄມ້ຂ່າ ໄມ້ຫຍັງກໍໄດ້ ເອົາໄວ້ເຮັດຫຼັງຄາເຮືອນກໍໄດ້ ພໍ່ແມ່ພີ່ນ້ອງເນາະ ຫຼືວ່າເລື່ອຍເປັນແປ້ນຫຍັງກໍໄດ້ ໄວ້ປູເຮືອນ ພໍ່ແມ່ພີ່ນ້ອງເນາະ. ທີ່ນ້ອງເພິ່ນມີທີ່ກໍຕ້ອງກະສ້າງບ້ານອີກ ພໍ່ແມ່ພີ່ນ້ອງເນາະ. ດີມົກດີໃຈນຳນ້ອງເພິ່ນຫຼາຍໆ ບາດນີ້ກະກ່ອນອື່ນເນາະ ບາດນີ້ກະຂໍຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນເດີ ພໍ່ແມ່ພີ່ນ້ອງເນາະ ທີ່ຊົດຊ່ອຍນ້ອງເພິ່ນ. ກະຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ພໍ່ແມ່ພີ່ນ້ອງເນາະ. ສຸຂະພາບຮ່າງກາຍແຂງແຮງ ແມ່ທ່ານໄປຫາລູກຫານ້ອງເພິ່ນເທົ່າໃດ ຂໍໃຫ້ກັບຫາພໍ່ແມ່ ແລະ FC ທີ່ເພິ່ນຊົດຊ່ອຍນ້ອງເພິ່ນ ກະຂໍໃຫ້ກັບໄປຫາຄືນທັງພໍ່ ແລະ ແມ່ເພິ່ນຮ້ອຍເທົ່າພັນເທົ່າເດີ ພໍ່ແມ່ພີ່ນ້ອງເນາະ. ບາດນີ້ກະດີມົກດີໃຈທີ່ນ້ອງເພິ່ນມີທີ່ມີທາງເປັນຂອງຕົວເອງ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ບາດນີ້ກະບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງ ກະມີແຕ່ວ່າປະມານສ່ຳນີ້ ພໍ່ແມ່ພີ່ນ້ອງ ທີ່ໄດ້ມານຳສະເໜີໃຫ້ກັບ ພໍ່ແມ່ພີ່ນ້ອງເຮົາໄດ້ຮັບໄດ້ຊົມໄດ້ຟັງ ພໍ່ແມ່ພີ່ນ້ອງເອີຍ. ບາດນີ້ກໍຊິຂໍຕົວລາຈົບຄລິບ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍຢ່າລືມຝາກກົດໄລ ກົດແຊ ກົດ Subscribe ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວເນດໄດ້ເຮັດຄລິບຕໍ່ໄປ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກໍ ບ່າວເນດກໍຊິພະຍາຍາມລົງຄລິບໄປເລື້ອຍໆຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ຫາກວ່າບ່າວເນດເວົ້າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພ FC ຫຼາຍໆເດີ ພໍ່ແມ່ພີ່ນ້ອງ ປ້າລຸງເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ ບ່າວເນດກ່າວຄຳວ່າສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ. ພົບເຈີກັນຄລິບໜ້າ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ຂໍໂຕລາໄປກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ບາຍບາຍ ພໍ່ແມ່ພີ່ນ້ອງເອີຍເນາະ.